ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ຄລິບນີ້ກໍເປັນຄລິບທີ່ຢູ່ທີ່ໝູ່ບ້ານເຜົ່າຕ້ອງເຫຼືອງແບບດັ້ງເດີມກັນເນາະນີ້. ທາງຫົວໜ້າເຜົ່າ ພໍ່ບຸນໄທເນາະ ແລ້ວກໍທາງອ້າຍບຸນມີເພິ່ນໄປເອົາຟືນ ພີ່ນ້ອງເອີຍເນາະ. ນີ້ ຫຼັງຈາກທີ່ວ່າພວກເຮົາກິນເຂົ້າກິນນ້ຳແລ້ວກັນ ພີ່ນ້ອງເອີຍ. ເຂົ້າກິນນ້ຳແລ້ວ ປາດໂທ້ ໂທ້ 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 ໂທ້. ນີ້ ມາເຮົາກະໃຫ້ກິນໝົດລະ ພີ່ນ້ອງເນາະ. ເອົາເຂົ້າແລ້ວກະເອົານັ້ນກິນໝົດລະ ກິນອີ່ມແລ້ວເນາະ ອົນເນາະ. ຈື່ກັນລະບາດນີ້ນະ. ທາງແມ່ນົກໃຫຍ່ເຮົາກິນເຂົ້າອີ່ມ. ໂອ້ ພີ່ນ້ອງ ເປັນໄອ ຊຸດນີ້ມາບໍ່ຄືເກົ່າ ແມ່ນົກໃຫຍ່ບໍ່ປາກ ພີ່ນ້ອງເອີຍເນາະ. ມານີ້ບ່າວມັນກໍເອົາປັ້ນເຂົ້າບັກໃຫຍ່ໃຫ້ລະ ແລ້ວກໍເອົາຊີ້ນໃຫ້ກິນນຳຕື່ມ. ມາຊຸດນີ້ບໍ່ປາກ ເປັນໄອ ພີ່ນ້ອງເອີຍ. ອໍ ໂທ້ ນີ້ ທາງເຮົາກໍກຽມພ້ອມ ຖືວ່າເວົ້າເລື່ອງອົບອຸ່ນ ພີ່ນ້ອງເນາະ ໄປເອົາຟືນມາກຽມໃນກາງຄືນ. ສ່ວນບ່າວບຸນນຳນັ້ນກະຫາຍຫ່ວງລະ ພີ່ນ້ອງເອີຍເນາະ ເພາະວ່າມີຜ້າຫົ່ມເປັນຊຸດເຕັມທີ່ແຫຼະ ເພາະວ່າກຽມພ້ອມເດ້. ທາງອ້າຍທາງເອື້ອຍເພິ່ນກະແບບມາຢາມ ແລ້ວກະບ່າວບຸນນຳກະຢາກໃຫ້ເພິ່ນມານະ ກໍເອົາຜ້າຫົ່ມມາໃຫ້ຜືນໜຶ່ງ ອົບອຸ່ນກັນ ແລ້ວກະບວກກັບກອງໄຟ ພີ່ນ້ອງເອີຍ. ໂອ້ ເຮັດຫຍັງກິນນີ້? ກາເຟເນີ. ຫູກະໜວກ ພີ່ນ້ອງເອີຍ. ໂອ້ຍ ຊີວິດເອື້ອຍສາວລີເດ້ ພີ່ນ້ອງ. ນີ້ເອື້ອຍກົກເພິ່ນ ໜ້າຕາກໍຄ້າຍໆຄືກັນຢູ່ ແຕ່ແນວຄິດຄົນລະແນວເດ້ ພີ່ນ້ອງເອີຍ. ໂອ້ຍ ໄປແລ້ວ ໂອ້ຍ ບຸນມີເຮົາເນາະ. ພໍ່ບຸນໄທເພິ່ນກໍຟັນພຸ້ນມາແລ້ວເດ້. ໂອ້ຍ ຢູ່ປ່າຢູ່ພູ ຄືວ່າລະ ພີ່ນ້ອງ ວິຖີຊີວິດ ເກີດມາຢູ່ໃນປ່າກໍຈຳເປັນເດ້ ພີ່ນ້ອງເອີຍ. ຫາຊິປັບປ່ຽນບາດດຽວມັນກໍເປັນໄປບໍ່ໄດ້. ລຸ້ນນີ້ແທ້ທຳໃຈ ພີ່ນ້ອງເອີຍເນາະ ລຸ້ນນີ້ແທ້ປ່ຽນບໍ່ໄດ້ ເພາະວ່າເຂົາເຈົ້າລຶ້ງເຄີຍບ້ານເມືອງຂອງເຂົາແລ້ວ. ມີແຕ່ລຸ້ນລູກລຸ້ນຫຼານພຸ້ນແຫຼະ ຂະໜາດລຸ້ນລູກກະນາງຈອມຈຸນາງມຸກນີ້ກະຍັງຍາກຢູ່ ພີ່ນ້ອງເອີຍ. ລຸ້ນທີ່ຈະໄດ້ແທ້ໆ ແລ້ວແມ່ນນາງເຕົ້າ ບຸນຫຼອດນີ້ໄດ້ ແຕ່ວ່າມັນບໍ່ໄດ້ຍ້ອນວ່າຜູ້ໃຫຍ່ເຂົາຄຸມ ພີ່ນ້ອງເອີຍເນາະ ຜູ້ໃຫຍ່ຄຸມ ບໍ່ໃຫ້ມາ ພີ່ນ້ອງເອີຍ ກໍໜ້າເປັນຫ່ວງຢູ່. ເນາະ ໜາວເດ້ເນາະ ລະແຕກ ລະກັດ ລະແຕກເນາະ. ລະແຕກ ລະກັດ. ທາງອ້າຍບຸນມີເຮົາກະກຽມຟືນ. ທາງເອື້ອຍຊື່ຫຍັງກໍບໍ່ໄດ້ຖາມ? ຊື່ບຸນລັບ. ບຸນລັບ. ໂດຍ. ໂອ້ ບຸນມີ ບຸນລັບ. ແມ່ນແຕ່ບຸນມື້ນີ້ ມີບຸນມີ ບຸນລັບ ບຸນໄທ ບຸນນຳ ນີ້ ນົກໃຫຍ່ ມີແຕ່ຜູ້ດຽວນີ້. ໂອ້ ບຸນຊ້ຳສີ່ບຸນ ພີ່ນ້ອງເອີຍ ມາພົບກັນມື້ນີ້. ຢູ່ກັບປູກັບປາແທ້ໆ ພີ່ນ້ອງເອີຍ. ໂອ້ຍ ມາແລ້ວ. ນັ້ນຄືເສັ້ນທາງເດີນທີ່ບ່າວບຸນນຳກ້າວເຂົ້າມາຄັ້ງແລກເດ້ ພີ່ນ້ອງເອີຍ ເສັ້ນທາງຕົວນັ້ນເນາະ. ຜູ້ໃດໄດ້ເບິ່ງຄລິບ EP 1 ຈະເຫັນ ພີ່ນ້ອງເອີຍ ຍ່າງຜ່ານມາຈຸດນີ້ແຫຼະ ພີ່ນ້ອງເອີຍເນາະ. ຈຸດນີ້ ມານີ້ ມານີ້ ແລ້ວກໍມາຂ້າມນີ້ ບ່າວບຸນນຳຈື່ເນາະ. ແມ່ນເຂດນີ້ນີ້ບໍ? ນີ້ ໂອ້ ພີ່ນ້ອງເອີຍເນາະ ຂ້າມນີ້ ກຶບໆໆ ລົງຫັ້ນ. ແມ່ນແທ້ນີ້ ໄປທາງນີ້ ລົງໄປຫັ້ນ. ໂອ້ ພໍ່ເຖົ້າຈັນນີ້ ຂອງ ວ່າຈະໄປເບິ່ງຂອງຮັກສາພໍ່ເຖົ້າຈັນເຊື່ອງໄວ້ ກໍບໍ່ໄດ້ໄປເບິ່ງຈັກເທື່ອ ພີ່ນ້ອງ. ແລ້ວມັນມາຮອດຍາມໃດລະເປັນໃຈຄືບໍ່ພ້ອມນະ ພີ່ນ້ອງເອີຍ. ໃຈບໍ່ພ້ອມ ແລ້ວກໍຄັນຢູ່ບ້ານຊະຢາກມາເບິ່ງ ບັດມາແລ້ວກໍບໍ່ພ້ອມ. ເປັນຈັ່ງໃດວະ ບໍ່ຮອດຍາມບໍ ຫຼືວ່າ ມັນຊິລຶບລ້າງໄປກັບຕຳນານບໍ? ກໍເລື່ອງຂອງເລື່ອງເນາະ ຖ້າຊິໄດ້ແນວໃດກໍເປັນຂອງເຮົາ ພີ່ນ້ອງເອີຍ. ໂອ້ ອ້າຍບຸນມີເປັນຜູ້ຄົ້ນເນາະ ພໍ່ບຸນໄທເປັນຜູ້ຟັນ ພີ່ນ້ອງເອີຍ. ໂອ້ ມືດມາແລ້ວພີ່ນ້ອງເອີຍ ຈະໄດ້ໄປນັ່ງຜິງໄຟນຳອ້າຍນຳເອື້ອຍກ່ອນພີ່ນ້ອງເນາະ. ນີ້ຄືວິຖີຊີວິດຂອງພີ່ນ້ອງເຜົ່າຕອງເຫຼືອງໃນຍາມກ່ອນຊິນອນພີ່ນ້ອງເນາະ. ຫົວແລງກ່ອນຊິນອນ ເຂົາເຈົ້າກໍໄດ້ກະກຽມເລື່ອງຟືນເລື່ອງ ລົວຈັ່ງຊີ້ແຫຼະພີ່ນ້ອງ ເພື່ອອົບອຸ່ນຕົວເອງເນາະ. ນາງອ້ນ ນາງອ້ນ. ນີ້ຍັງຫຼິ້ນເຟສໄດ້ຢູ່ກໍ ຄິດໜຶ່ງ. ອ້າຍ ອັນລະຫັດນີ້ຄືວ່າບໍ່ຄືກັນອ້າຍ ຊາວຂາວ ຊາວລາວ ເບິ່ງດູ. ໂອເຄ ກະຕຶງ. ນ້ອງຊາຍຜູ້ທີ່ວ່າຢູ່ເມືອງຟ້າ ສົ່ງ ອ້າຍບຸນນຳ ອັນນ່າ ນ້ອງຊາຍຜູ້ທີ່ວ່າໄປຢູ່ເມືອງຟ້າ ສົ່ງ. ໂອ້ ໂດຍນ້ອງ ຂອບໃຈນ້ອງ. ນ້ອງເພັດບໍ່ນີ້ນະ? ອຸ່ນເນາະບັດນີ້ເນາະ. ເອົາໃສ່ແມ່ເດ້ ເອົາຟືນນີ້ໃສ່. ແມ່ນອນຄົດມີຜ້າຫົ່ມໜ້ອຍ. ໂອ້ ຄວັນດີເນາະ ຫາຍຸງ ຍຸງໂຕໜຶ່ງກໍບໍ່ມີແລ້ວດຽວນີ້ນະ. ຄວັນຖະຫຼົ່ມໝົດແລ້ວ. ນ້ອງ ບ່າວບຸນນຳຈະເອົາລູກຂອງພໍ່ບຸນໄທໃຫ້ເບິ່ງພີ່ນ້ອງເອີຍ. ປ້າ ເປັນບ່າວໜູນ້ອຍຕອຍເລີຍ. ຢ່າ ພໍ່ບຸນໄທ ລູກອັນ ເຈົ້າໄປຂາຍລູກເຈົ້າຜູ້ໜຶ່ງແມ່ນບໍ່? ຜູ້ຊາຍແມ່ນບໍ່? ອໍ ຜູ້ຊາຍ ນະ ຜູ້ນີ້ບໍ່? ເບິ່ງດູ ຜູ້ຊາຍ ຜູ້ນີ້ເນາະ. ຜູ້ນີ້ ອັນລາວສູງແມ່ນບໍ່? ນັ້ນພີ່ນ້ອງ ພຸ້ນ ດຽວຈະໃຫ້ເບິ່ງເດີ ລູກຊາຍກົກລາວ. ຊື່ຫຍັງ? ບາຍົງ ບໍ່ ດຽວຄືວ່າເຢັງ ເຢັງຫຍັງຫວາ? ບາຍົງຜູ້ໜຶ່ງ ບາໜຶ່ງ ບາຊື່ບາເຢັງ. ໂອ້ ແມ່ນ ຜູ້ໜຶ່ງ ອ້າຍບັກນູນແທ້ໆແຫຼະນ້ອງເອີຍ ແນ່ນອນເລີຍ. ແມ່ນ. ໂອ້. ອບໃຈນ້ອງທີ່ສົ່ງໃຫ້ເບິ່ງ. ແມ່ນແທ້ນ້ອງເອີຍ 100% ເລີຍນ້ອງ ໜ້າຕາອັນດຽວກັນເລີຍເນາະ. ແມ່ນແຫຼະ ບັກນູນ ອັນ ອ້າຍບັກນູນເນາະນີ້ເນາະ ຄືບັກນູນຂະໜາດເນາະ. ບັກນູນ ອີນູນ ບໍ່ແມ່ນອີນູນນີ້ນະ ແຕ່ຜູ້ອ້າຍ. ຄືແທ້ວ່າພີ່ນ້ອງເອີຍເນາະ ຈະໃຫ້ FC ເບິ່ງກ່ອນເດີ. ນີ້ພີ່ນ້ອງເອີຍ ນີ້ ໃນທີ່ສຸດເຮົາກໍຮູ້ແລ້ວ ນີ້ ຄືບໍ່ພີ່ນ້ອງເອີຍ? ຢູ່ບ້ານຫຍັງ? ດຽວນີ້ຫັ້ນຢູ່ເມືອງປາດຽວນີ້ ແຕ່ວ່າຂຶ້ນສະໝຸນຄົວຢູ່ບ້ານຄຸນພອນ. ເອີ ບ້ານຄຸນພອນເນາະ. ນີ້ພີ່ນ້ອງເອີຍ ບ້ານຄຸນພອນ ແມ່ນເປະເລີຍພີ່ນ້ອງເອີຍ. ບໍ່ຖຽງຈັກຄວາມເລີຍແນວນີ້ນະ ເບິ່ງແມ. ອໍ ໂທ້ ແມ່ນລະຫວາ ແຕ່ກີ້ຕົວນ້ອຍເອົາມາລ້ຽງກໍແມ່ນ. ພໍ່ອັນ ພໍ່ມີຊື່ຫຍັງກໍລືມແລ້ວ. ມື້ນັ້ນນະ ຕິດຕໍ່ຫາ ຕິດຕໍ່ໄດ້ລາວລະ ພາລາວມາຫາ. ໂດຍ ໂດຍ ພາມາຫຼິ້ນນຳອ້າຍເດີນ້ອງເດີ ພາລາວມາຫຼິ້ນນຳອ້າຍເດີ. ເພາະວ່າຜູ້ນີ້ແຫຼະເປັນນ້ອງຮັກເນາະ ລາວເອົາໄປລ້ຽງພີ່ນ້ອງເອີຍເນາະ ເອົາໄປລ້ຽງລາວ. ດຽວນີ້ເອົາເມຍແລ້ວ ໄດ້ລູກສອງຄົນນີ້ພີ່ນ້ອງເອີຍ. ປ້າ ແມ່ນແທ້ແມ່ນວ່າ ແມ່ນເນາະ ແມ່ນນູນໝົດເລີຍພີ່ນ້ອງເອີຍ. ເອີ ນີ້ ນີ້ ຟັງລາວເລົ່າໃຫ້ຟັງເດີເນາະ. ເຫັນປ້າລະ ເອົາຕົວນີ້ ອັນນີ້ຊື່ຫຍັງ ລູກຊາຍກົກ ພໍ່ຈອມ ຂ້ອຍບໍ່ເຫັນ ຂ້ອຍກຳລັງເຫັນ ໂອ້ ເຫັນພວກມັນອອກເຍີ ເກີດມາແລ້ວຍັງເຮົາເຈຍແດ່ ແດ່ເຈຍແດ່ ເມື່ອຍບໍ່ລ້ອນເຈຍແລ້ວ ມັນລະຊື່ຫັ້ນ ຖ້າວ່າບໍ່ມີແລ້ວ ບໍ່ມີອີແມ່ ບໍ່ມີລູກກໍ ໄປກໍເລີຍມາຫາພໍ່ລາວພໍດີເລີຍ. ກິນຢາຄຸມດອກ ກິນຢາຄຸມແດ່ ເຂົາກໍສັກຢາຄຸມແດ່ ແລ້ວບໍ່ມີ ປົວຊີບໍ່ມີ ໂອ້ ແລ້ວເອົາບໍ່ມີກໍຊິເອົາ ບໍ່ເອົາ ແມ່ກໍຊິເອົາ ເອົາກໍເຈົ້າຍ່ຽວເນາະ ເອີ ແມ່ກໍຊິຍ່ຽວ ຍ່ຽວໄວ້ນັ້ນ ຫຼາຍປີຫຼາຍເດືອນ ໂອ້ ເປັນບ່າວເອົາເນາະ ບໍ່ໄດ້ເອົາເມຍນີ້ລະ. ຄ່າໄຟນີ້ແມ່ນແນວໃດວະ ແຮງກໍແຮງໂພດເນາະພໍ່ເນາະ ນັ່ງໃສ່ກໍບໍ່ຄື ຄວັນກໍປານນັ້ນ ເນາະ ຄວັນກໍປານນັ້ນເນາະ. ເອີ ພີ່ນ້ອງເອີຍ ເບິ່ງນັ່ງລົງບໍ່ເນາະ ແຂນໄດ້ນັ້ນນີ້ນະ ເອີ ຜິງໄຟສຸມກັນນີ້. ເອີ ຈະເອົາສອງຄົວ ເອົາສອງຄົວ ນີ້ລູກລາວນະ ຄືອັນບັກອັນຢູ່ຫັ້ນນະ ເບິ່ງກໍບໍ່ໄດ້ ຜູ້ນ້ອງ ຜູ້ຢູ່ບ້ານກິນ ບໍ່ໄດ້ ບໍ່ໄດ້ຊົມຢູ່ນູ້ນ ສອງຄົວບໍ່ໄດ້ ກໍວ່າ ແລ້ວເອົາເມຍແລ້ວ ເຈົ້າແຮ່ ເອີ ເອົາເມຍແລ້ວ ບໍ່ຮູ້ພາສາລາວເດ້ ຮູ້ສາມົງຢ່າງດຽວເດ້ ເອົາເມຍລະລຸ່ມທີ່ເອົາຄົນລະກາງກໍໄດ້ ເອົາລະລຸ່ມຈະໄດ້ວ່າ ໂອ້ຍ ຈະວ່າໄປເຊັ່ນນັ້ນ ເຂົາຈະເອົາສອງຄົວກໍໄດ້ບໍ່ ເອົາກໍບໍ່ໄດ້ ຊ່າງເຂົາຫ່ວງຜິດກັນກໍ ມັນຊິອິດນະ ມັນຢູ່ບັນດາແວ່ນກໍ ລົມກັນວ່າຜິດກັນແລ້ວໜີກໍ ໜີໄປແລ້ວວ່າຈະໄປຊື້ເຄື່ອງ ມັນບັກຫຼາຍບໍ່ເຫັນມັນ ໂອ້ ໂດຍ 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 ສູບຢາມາ ເຂົາສູບຢາມາສອງເບັດ ຕຳຫຼວດຈັບໃຫ້ກອງຢູ່ບັນດາປຸ້ນ ໂອ້ ໄກ ໄກ ຫຼາຍປີຫຼາຍເດືອນ ເປັນນີ້ຕາຍບໍ່ຕາຍເຮົາແມ່ ມັນໄປເບິ່ງຊ້ຳ ຜູ້ໃດກໍ ໃຜກໍ ປາອັນໜຶ່ງ ຊື່ຫຍັງກໍ ຄືປະຕົວະ ອັນອີລູກບໍ່ເຫັນກໍ ອັນອີລູກເຫັນ ເຫັນຫ້ອງນັ້ນ ເອີ ອີລູກກໍຊິຮູ້ ອັນນີ້ບໍ່ເຫັນກໍ ຊື່ປະຕົວະ ໂອ້ ໂດຍ ປະຕົວະຢູ່ກັນຈັນທະບາງພຸ້ນ ໂອ້ ມັນເຂົ້າມາ ເອີ ຫຼວງພະບາງ ເຂົ້າມາ ເຂົາໄປເອົາເມຍຢູ່ພຸ້ນກໍ ເອີ ປະ ເອົາເມຍໜຶ່ງປະ ຕໍ່ມາ ມັນເຈີຢູ່ບັນດາແວ່ນ ມັນແມ່ນບັນອັນ ບັນດາຊ່ອງກໍແມ່ນ ຕາແວ່ນກໍແມ່ນ ເຂົາໝູ່ກັນນະ ມັນເຂົ້າມາ ແຕ່ວ່າຖ້າລວມກັນນະ ມີພໍ່ມີແມ່ບໍ່ ບໍ່ມີ ພໍ່ກໍຕາຍ ແມ່ກໍຕາຍ ເຂົາເຮັດເສິກຈະກາຍວ່ານະ ເຂົາເຮັດເສິກ ພໍດີພໍ່ບຸນໄທລາວມາຮອດ ຈູດເສິກ ພໍ່ແມ່ຕາຍໝົດ ຍັງແຕ່ລູກບ່າວເຂົາ ຕຳຫຼວດເຂົາເອົາມາ ເຂົາມາຍ່ຽງ ເຂົາຍັງນ້ອຍ ຍ່ຽງມາ ຍ່ຽງມາເປັນບ່າວແລ້ວບໍ່ມີ ເຮົາໂລະ ໂລະເອົາເມຍນະ ອັນນັ້ນ ອັນນີ້ຄືປະຕົວະ ພໍ່ເພິ່ນຕາຍ ແມ່ນ ນ້ອງກໍວ່າຫັ້ນແຫຼະ ຍັງແຕ່ອັນໜຶ່ງແຫ່ຢູ່ອັນ ຜາແຫ້ງແຫ່ເອີຍ ຢູ່ບ້ານອ້ວມບ້ານຊາຍ ຢູ່ຫັ້ນແຫຼະ ເອົາເມຍຢູ່ຫັ້ນ ກໍແມ່ນຄົນຕາງຮັກຕາງເນືອງ ໂອ້ ປີໃໝ່ກໍຢູ່ຫັ້ນກໍ ບ້ານອ້ວມກໍ ອັນນີ້ມັນທາງເນາະ ມັນທາງຫ່ວງ ມັນໄຕເນາະ ເຂົາຢູ່ຂ້າງອ້ວມຢູ່ນີ້ ມັນແຄມນ້ຳກໍ ມັນນ້ຳກອກ ມັນເຂົາເຮັດກໍ ແປະໜ້າກໍຢູ່ຫັ້ນກໍ ນີ້ແຫຼະ ມັນເຂົາຈຸດຖ່ານເນາະ ມັນເຂົາຈຸດຖ່ານຢູ່ເທິງນີ້ກໍ ຢູ່ທາງນີ້ກໍແມ່ນ ຄວາມຕັ້ງໃຈຂອງເຂົາເຈົ້າສອງຄົນນີ້ ນ້ອງຊິມອບໃຫ້ເພິ່ນທັງສອງຕໍ່ ອັນໜຶ່ງ ອັນນັ້ນ ຮັກ ຜູ້ສາວແດ່ ຜູ້ສາວແດ່ ເຂົາລົມກັນ ເຂົາວ່າຈະໄປ ມາເດ້ເນາະ ສະໜອຍຄັກໆ. ແມ່ນແຫຼະ ມື້ວານນີ້ກໍສຳວ່າບໍ່ຮູ້ວ່າຂ້ອຍມາ. ມື້ວານນີ້ອ້າຍເມືອປຶບເນາະ ຂ້ອຍອີຕິກກໍເລີຍມາຮອດກໍອ້າຍ ຕອນແລງ ຕອນອາຍຸອີຕິກບໍ່ມາເທື່ອເນາະ. ແກະໜ້າເດີ ແກະໜ້າເດີ. ໂອ້ ພີ່ນ້ອງເອີຍ ດີໃຈເຫັນອັນນັ້ນລະເນາະ. ອ້າຍຈຸເຂົາເຫັນທີ່ແມ່ ເຫັນອັນ ໄດ້ ແມ່ອີຕິກກໍຍັງຢູ່ຄືເກົ່າ ແມ່ບອກວ່າ ຄືເຈົ້າບໍ່ຮູ້ ເຈົ້າບໍ່ເຫັນ ເຈົ້າຄົນນ້ອຍເຮົາ ອີແມ່ຍັງເຫັນແລ້ວ ເຫັນແຕ່ລະຈຸ ແມ່ເຫັນແລ້ວແມ່ນບໍ່? ຈຸໄປທາງນັ້ນ ຈຸໜຶ່ງກໍໄປ ໂທດ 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 ຄວັນ ຄວັນ ພີ່ນ້ອງເອີຍ ດີໃຈ ຈະໄດ້ພົບອັນອ້າຍຂອງບ່າວນູນເນາະ ເພາະຢາກເຫັນຄືກັນເອົາແທ້ວ່າ ພີ່ນ້ອງເອີຍ. ເພາະວ່າຄົນເປັນຫຍັງ ຄົນຫຍັງ ຄົນຕຳເນື່ອງຕຳຮັກເຮົານີ້ ມັນໄປນະ. ນັ້ນໆ ພີ່ນ້ອງເອີຍ ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ. ແຕ່ວ່າຢູ່ລຸ່ມ